ນຄລິບນີ້ຈະມາສອນວິທີການຊື້ຫຼຽນພາຍໃນຂອງ XR Trade ເນາະ, ຊື້ນຳຜູ້ທີ່ເປັນ VIP ຫຼືວ່າຊື້ນຳລີເດີເນາະ. ເຮົາຈະຊື້ຕັ້ງແຕ່ XR Trade ຫາ XR Trade ເອງເນາະ ຫຼືວ່າວິທີການຊື້ພາຍໃນເນາະ. ເບິ່ງ ຕອນນີ້ເຮົາຍັງບໍ່ທັນມີເງິນເນາະ, ມີສູນຈຸດປາຍ. ດຽວເຮົາຈະໄປເບິ່ງວິທີຕິດຕໍ່ຊື້ນຳກັນເນາະ. ຂັ້ນຕອນທີໜຶ່ງ ໄປຫາຜູ້ທີ່ເຂົາເຈົ້າຮັບຊື້ເນາະ. ສົມມຸດວ່າຕົວນີ້ເປັນຜູ້ຮັບຊື້ເນາະ. ຂັ້ນຕອນທີໜຶ່ງ ເຮົາກໍແຊັດໄປບອກວ່າ ຂໍ QR ພ້ອມເລດ. ເຮົາແຊັດບອກເຂົາເຈົ້າແນວນີ້ເນາະ. ຂັ້ນຕອນທີສອງມາ ເຂົາເຈົ້າຈະສົ່ງເປັນ QR ພ້ອມກັບເລດເງິນປັດຈຸບັນມາໃຫ້ເນາະ. ເຫັນບໍ່? ເຂົາເຈົ້າຈະສົ່ງເປັນ QR ມາໃຫ້, ເຮົາກໍບັນທຶກເອົາ QR ເຂົາເຈົ້າເນາະ. ແລະຢ່າລືມອ່ານເບິ່ງເງື່ອນໄຂທີ່ເຂົາເຈົ້າສົ່ງມານຳເນາະ, ມີເງື່ອນໄຂທັງລຸ່ມ. ບັນຊີທີ່ໂອນມາຕ້ອງເປັນບັນຊີຂອງຕົວເອງ, ແລ້ວກະອາຍຸຕ້ອງບໍ່ຕ່ຳກວ່າ 18 ປີ, ແລ້ວກະໃສ່ຄຳອະທິບາຍທຸກຄັ້ງກ່ອນໂອນເນາະ, ໃສ່ຄຳວ່າຍິນດີໂອນດ້ວຍຄວາມສະໝັກໃຈເນາະ. ຫຼັງຈາກທີ່ເຮົາອ່ານເງື່ອນໄຂແລ້ວ, ບັນທຶກເອົາ QR ຂອງເຂົາເຈົ້າແລ້ວ, ເຮົາກໍໄປທີ່ແອັບທະນາຄານເລີຍ, ໄປທີ່ແອັບ BCA One ເພື່ອໂອນເງິນເນາະ. ເຂົ້າມາທີ່ແອັບ BCA One ເລີຍ. ເຮົາກະກົດເຂົ້າບ່ອນໂອນເງິນເລີຍເນາະ, ກົດເຂົ້າບ່ອນໂອນເງິນ ແລ້ວກະກົດໃສ່ QR ເຂົາເຈົ້າເນາະ. ຢູ່ ບາດທີນີ້ເຮົາມາປັບເງິນເບິ່ງວ່າເຮົາຈະຊື້ຈັກຫຼຽນເນາະ. ສົມມຸດວ່າເຮົາຈະຊື້ຫ້າຫຼຽນເນາະ, ຕົວນີ້ຂ້ອຍຈະຊື້ເບິ່ງຫ້າຫຼຽນ 113,500 ເນາະ, ເພາະວ່າໃສ່ກັບເລດປັດຈຸບັນເນາະ. ແລ້ວກໍມາໃສ່ຄຳອະທິບາຍເນາະ, ຕົວນີ້ຕາມເງື່ອນໄຂຂອງເຂົາເຈົ້າເນາະ, ກໍຄືຍິນດີໂອນດ້ວຍຄວາມສະໝັກໃຈເນາະ, ເຮົາຈະໃສ່ເປັນຍິນດີໂອນ. ຫຼັງຈາກນັ້ນກໍກົດໂອນໃຫ້ສຳເລັດເນາະ. ຫຼັງຈາກທີ່ກົດໂອນສຳເລັດແລ້ວ, ເຮົາກະແຄປເອົາບິນການໂອນຕົວນີ້ເນາະ, ບິນການໂອນເງິນຕົວນີ້ ແຄປເອົາປຶບ. ຫຼັງຈາກນັ້ນເຮົາຈະໄປສົ່ງໃຫ້ເຂົາເຈົ້າເນາະ. ຢ່າລືມກວດຊື່ຂອງເຂົາເຈົ້າໃຫ້ຖືກຕ້ອງນຳເດີ, ກວດຊື່ໂອນເງິນເນາະ, ລາງເທື່ອວ່າໂອນຜິດບໍ່ໄດ້ເນາະ, ໂອນຜິດ QR ເນາະ. ຫຼັງຈາກທີ່ເຮົາໂອນເງິນແລ້ວ, ແຄປແລ້ວເນາະ, ເຮົາກໍມາສົ່ງໃຫ້ເຂົາເຈົ້າເນາະ, ສົ່ງບິນໃຫ້ເຂົາເຈົ້າ. ສົ່ງໄປປຶບ. ຫຼັງຈາກທີ່ສົ່ງບິນແລ້ວ, ຂັ້ນຕອນຕໍ່ມາເຮົາໄປຄັດລອກເອົາເລກ ID ໃນ XR Trade ໄປສົ່ງໃຫ້ເຂົາເຈົ້າເນາະ, ໃຫ້ເຂົາເຈົ້າໂອນເງິນໃຫ້ທາງເລກ ID ຕົວນີ້. ມາທີ່ບ່ອນເຕີມເງິນເນາະ, ແລ້ວກໍມາຄັດລອກເອົາ ID ຕົວນີ້ເດີ, ກົດຄັດລອກເນາະ, ຫຼືວ່າຈະແຄປເອົາ QR ຕົວນີ້ກໍໄດ້ເນາະ. ຕົວນີ້ຂ້ອຍຈະຄັດລອກເອົາແຕ່ເລກ ID ໃຫ້ເຂົາເຈົ້າຊື່ໆກໍໄດ້ເນາະ, ກົດຄັດລອກເອົາ ID ປຶບ. ຫຼັງຈາກນັ້ນໄປສົ່ງໃຫ້ເຂົາເຈົ້າ. ສົ່ງໃຫ້ເຂົາເຈົ້າ, ເຂົາເຈົ້າຈະໂອນເງິນມາທາງເລກ ID ຕົວນີ້ເນາະ. ຫຼັງຈາກນັ້ນລໍຖ້າແປັບໜຶ່ງ ເຂົາເຈົ້າຈະໂອນເງິນໃຫ້. ບາດນີ້ລໍຖ້າເຂົາເຈົ້າໂອນເງິນໃຫ້, ເຮົາສົ່ງບິນ ສົ່ງເລກ ID ໃຫ້ຮຽບຮ້ອຍເນາະ. ເຫັນບໍ່? ຖ້າວ່າເຂົາເຈົ້າໂອນເງິນໃຫ້ ເຂົາເຈົ້າຈະແຈ້ງມາວ່າສຳເລັດແບບນີ້ເນາະ, ເຂົາເຈົ້າຈະແຈ້ງມາວ່າສຳເລັດ. ຫຼັງຈາກນີ້ເຮົາຈະໄປເບິ່ງວ່າເງິນເຂົ້າ XR Trade ແລ້ວບໍ່. ເຮົາກໍໄປທີ່ແອັບ XR Trade ເລີຍບາດນີ້. ມາທີ່ແອັບ XR Trade ເຫັນບໍ່? ເງິນຂອງເຮົາຈະຂຶ້ນມາຫ້າຈຸດປາຍ, ເພາະວ່າເຮົາຊື້ມາຫ້າຫຼຽນເດ້. ເຫັນບໍ່? ເງິນເຮົາຈະມາຫ້າຈຸດປາຍ, ຫຼືວ່າຈະກົດເຂົ້າເບິ່ງບິນລ່າສຸດກໍໄດ້ເນາະ, ຫ້າຫຼຽນເຂົາເຈົ້າໂອນມາໃຫ້ນະ. ເທົ່ານີ້ຖືວ່າສຳເລັດເລີຍ. ວິທີການຊື້ກໍບໍ່ຖືວ່າຍາກ ແລະກໍບໍ່ຖືວ່າງ່າຍເນາະ. ຂັ້ນຕອນທີໜຶ່ງຄືເຮົາຕ້ອງໄປຕິດຕໍ່ຫາຜູ້ທີ່ເຂົາເຈົ້າຮັບຊື້ກ່ອນ. ການຊື້ ບໍ່ວ່າຈະເປັນບາດ ເປັນກີບ ເປັນໂດລາ, ຂໍພຽງແຕ່ເຮົາມີບັນຊີເນາະ, ເຮົາກໍຕິດຕໍ່ຖາມເຂົາເຈົ້າວ່າເຂົາເຈົ້າຮັບເປັນບາດ ເປັນໂດລາບໍ່, ເຮົາກໍຖາມເຂົາເຈົ້າເນາະ. ຖ້າວ່າເຂົາເຈົ້າຮັບ ກະວິທີການຊື້ກະແບບດຽວກັນເລີຍ.